ທ່ານນາງ ອຸດົມພອນ ພົນເສນາ ເກີດຢູ່ບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໄດ້ອອກຈາກປະເທດລາວປີ 2009 ໄດ້ສ້າງຄອບຄົວຢູ່ປະເທດອັງກິດ 14 ປີ, ເປັນຄົນເຊື້ອຊາດລາວ ສັນຊາດອັງກິດ. ພາຍຫຼັງການລະບາດຂອງພະຍາດໂຄວິດ-19 ປີ 2022 ທ່ານນາງ ອຸດົມພອນ ໄດ້ກັບມາບ້ານເກີດເມືອງນອນ ເພື່ອເຮັດທຸລະກິດຄອບຄົວ ດ້ວຍກິດຈະກຳການແຕ້ມຮູບ ແລະ ເປີດຮ້ານກາເຟທີ່ມີຊື່ວ່າ The Art House Cafe. ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ ອຸດົມພອນ ພົນເສນາ, ເກີດຢູ່ນະຄອນຫຼວງວຽງຈັນ ຢູ່ບ້ານນາໄຊເນາະ. ໂດຍຂ້າພະເຈົ້າອອກຈາກປະເທດລາວເຮົາໃນປີ 2009 ເພາະໄດ້ໄປສ້າງຄອບຄົວຢູ່ປະເທດອັງກິດເນາະ. ໂດຍເນາະ ຫຼັງຈາກທີ່ຂ້າພະເຈົ້າກັບມາລາວປີ 2022 ຫຼັງຈາກໂຄວິດກັບມາ ກໍເລີຍມາເຮັດທຸລະກິດກິດຈະກຳແຕ້ມຮູບ ຄາເຟແຕ້ມຮູບໂຕນີ້ ເພາະວ່າເຫັນວ່າມັນຍັງມີໜ້ອຍ ຍັງບໍ່ທັນໄດ້ມີຮ້ານຄາເຟຫຼາກຫຼາຍທີ່ວ່າເຮັດກິດຈະກຳ ສົ່ງເສີມທາງດ້ານກິດຈະກຳ ແລະ ການແຕ້ມຮູບແບບຊີ້ ກໍເລີຍເກີດເປັນໄອເດຍໂຕນີ້ຂຶ້ນມາ. The Art House Cafe ກໍເໝືອນຮ້ານກາເຟທົ່ວໆໄປ, ເຊິ່ງມີສອງສາຂາ ຄື ສາຂາໜຶ່ງແມ່ນຕັ້ງຢູ່ບ້ານທາດຫຼວງເໜືອ ຮ່ອມ 4 ເມືອງໄຊເສດຖາ ນະຄອນຫຼວງວຽງຈັນ, ປິດທຸກໆວັນອັງຄານ ແລະ ສາຂາສອງແມ່ນຢູ່ຊັອບປິງມໍ ພາກຊັນ ຊັ້ນ 2 ເປີດທຸກມື້ ໂດຍແມ່ນທ່ານນາງ ອຸດົມພອນ ພົນເສນາ ເປັນເຈົ້າຂອງ. ນາມຂ້າພະເຈົ້າເປັນເຈົ້າຂອງຮ້ານ The Art House Cafe ເນາະ, ປັດຈຸບັນນີ້ມີສອງສາຂາ, ສາຂາທຳອິດນີ້ຢູ່ບ້ານທາດຫຼວງເໜືອ ຮ່ອມ 4 ເປັນສາຂາແລກ. ໂຕທີສອງແມ່ນຢູ່ຊັອບປິງມໍ ຢູ່ພາກຊັນ, ສາຂາສອງແມ່ນຢູ່ພາກຊັນຊັອບປິງມໍ ໂດຍເປັນຮ້ານຄາເຟທີ່ເນັ້ນກິດຈະກຳແຕ້ມຮູບ, ສົ່ງເສີມການແຕ້ມຮູບ, ສົ່ງເສີມດ້ານການພັດທະນາກ່ຽວກັບສິລະປະເນາະ. ຄວາມຫຍຸ້ງຍາກໃນການເຮັດທຸລະກິດໂຕນີ້ທຳອິດເນາະ ເພາະວ່າເຮົາບໍ່ຮູ້ແຫຼ່ງຊິເອົາເຄື່ອງສິລະປະມາແຕ່ໃສ ເພາະວ່າຫຼັງຈາກໂຄວິດມາທຸກຢ່າງກະຫຍຸ້ງຍາກໜ້ອຍໜຶ່ງ ແລ້ວເຮົາກໍບໍ່ຮູ້ວ່າແຫຼ່ງທີ່ວ່າເຂົາເຈົ້າສົ່ງສີແຜ່ນເຄື່ອງແຕ້ມຮູບຕ່າງໆ ມັນກະເລີຍເຮັດໃຫ້ເຮົາແບບໄດ້ຮຽນຮູ້ ແລ້ວກະໄດ້ຊອກຫາຫຼາກຫຼາຍບ່ອນ ແລະ ໃນຕົ້ນທຶນທີ່ແພງ ມັນກະເກີດຄວາມຫຍຸ້ງຍາກຂຶ້ນ. ໂດຍທາງພາກລັດເພິ່ນກະໄດ້ອຳນວຍຄວາມສະດວກຫຼາຍຢ່າງເນາະ ເຊິ່ງເພິ່ນຈະຊ່ອຍເປັນສື່ໂຄສະນາໃຫ້ເຮົາໄດ້ມີຊ່ອງທາງໂຄສະນາຫຼາຍຂຶ້ນ ເອົາໃຈໃສ່ທາງດ້ານໂຄສະນາໃຫ້ຮ້ານເຮົາເຕີບໂຕຫຼາຍຂຶ້ນ. ໂດຍ. ໄລຍະທີ່ເລີ່ມເຮັດທຸລະກິດ, ທ່ານນາງ ອຸດົມພອນ ໄດ້ພົບບັນຫາ ແລະ ຄວາມຫຍຸ້ງຍາກຫຼາຍ, ສາເຫດເນື່ອງມາຈາກການລະບາດຂອງພະຍາດໂຄວິດ-19 ແລະ ຍັງບໍ່ຮູ້ແຫຼ່ງສິລະປະການແຕ້ມ. ສະນັ້ນ, ມີຄວາມຈຳເປັນຕ້ອງໄດ້ຮຽນຮູ້ ແລະ ຊອກຫາຈາກຫຼາຍບ່ອນໃນຕົ້ນທຶນສູງ. ແຕ່ເຖິງຢ່າງໃດກໍຕາມ, ທາງພາກລັດເພິ່ນໄດ້ອຳນວຍຄວາມສະດວກຫຼາຍຢ່າງໃຫ້ແກ່ການດຳເນີນທຸລະກິດ, ໂດຍຊ່ວຍເປັນສື່ໂຄສະນາຮ້ານ ໃຫ້ມີຊ່ອງທາງໂຄສະນາຫຼາຍຂຶ້ນ ແລະ ເອົາໃຈໃສ່ທາງດ້ານການເຕີບໃຫຍ່ຂະຫຍາຍຕົວຂອງຮ້ານນຳອີກ. ທ່ານຮູ້ຈັກກັບຮ່າງກາຍຂອງທ່ານຫຼາຍສ່ຳໃດ? ທ່ານເຄີຍຄິດເລື່ອງສຸຂະພາບຫຼືບໍ່? ຖ້າຫາກທ່ານເປັນຄົນໜຶ່ງທີ່ຮັກ ແລະ ໃສ່ໃຈກັບສຸຂະພາບ, ມາຮ່ວມໄຂຂໍ້ສົງໄສກ່ຽວກັບບັນຫາສຸຂະພາບ ແລະ ຄວາມງາມໄປພ້ອມໆກັນກັບພວກເຮົາ ແລະ ທ່ານໝໍອີກຫຼາກຫຼາຍສາຂາ ໃນລາຍການຄລີນິກ 3 ຄລີນິກສຸຂະພາບ ອອກອາກາດທຸກວັນເສົາ ເວລາ 9 ໂມງ 25 ນາທີ ຫາເວລາ 9 ໂມງ 40 ນາທີ ແລະ ອອກອາກາດຄືນເວລາ 14 ໂມງ 40 ນາທີ ຫາເວລາ 14 ໂມງ 55 ນາທີ ແລະ ເວລາ 20 ໂມງ 30 ນາທີ ຫາເວລາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ແລະ ທ່ານສາມາດຮັບຊົມລາຍການຍ້ອນຫຼັງໄດ້ທາງເຟສບຸກເພຈ ແລະ ຊ່ອງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD. ຢ່າລືມກົດປຸ່ມຕິດຕາມ, ປຸ່ມຖືກໃຈ ແລະ ປຸ່ມແຈ້ງເຕືອນ ເພື່ອຈະບໍ່ໄດ້ພາດລາຍການຕອນໃໝ່ໆທີ່ພວກເຮົາຜະລິດອອກມາ. ບັນຫາສຸຂະພາບ ແລະ ຄວາມງາມ ຫາຄຳຕອບໄດ້ໃນລາຍການຄລີນິກ 3 ຄລີນິກສຸຂະພາບ. ໃນນາມທີ່ວ່າເປັນເຈົ້າຂອງທຸລະກິດສ້າງໂຕນີ້ຂຶ້ນມາເນາະ, ໜຶ່ງ ເຮົາບໍ່ໄດ້ເຮັດແຄ່ເປັນທຸລະກິດຂອງເຮົາເອງ, ເຮົາຍັງຊ່ວຍຊຸມຊົນພວກກ່ຽວກັບອາທິດ ກ່ຽວກັບພວກສິລະປິນເນາະ ໃຫ້ມີວຽກເຮັດງານທຳ, ເອົາເຂົາເຈົ້າມາຈາກໂຮງຮຽນວິຈິດສິນມາເປັນຄູຢູ່ທາງຮ້ານເຮົາ ແລ້ວກະສົ່ງຮູບແຕ້ມຂອງລູກຄ້າຕ່າງໆ ທີ່ວ່າລູກຄ້າຢາກໄດ້ ສົ່ງວຽກໃຫ້ເຂົາເຈົ້າ ແລ້ວກະໄດ້ເຂົ້າຮ່ວມໂຄງການຕ່າງໆ ເພື່ອພັດທະນາບ້ານເມືອງເຮົາໃຫ້ດີຂຶ້ນເນາະ, ຄືແບບເຮັດຝຸ່ນບົມບໍ ເຮັດເກັບຂີ້ເຫຍື້ອບໍ ຣີໄຊເຄິນບໍ ຮັກສາສິ່ງແວດລ້ອມຊ່ວຍກັນແບບຊີ້. ສຳລັບສິ່ງທີ່ຈູງໃຈ ແລະ ດຶງດູດເຊື້ອຊາດລາວຢູ່ຕ່າງປະເທດ ຫຼືວ່ານັກທ່ອງທ່ຽວຢູ່ຕ່າງປະເທດໃຫ້ມີຄວາມສົນໃຈມາເຮັດທຸລະກິດຢູ່ບ້ານເຮົາ ຄືເຮົາຕ້ອງເປັນຕົວຢ່າງປະສົບຜົນສຳເລັດໃຫ້ເຂົາເຈົ້າເຫັນ ກໍວ່າເຮັດທຸລະກິດຢູ່ບ້ານເຮົາມັນກໍມີສິ່ງດີໆຫຼາຍຢ່າງ ບໍ່ໄດ້ແບບມີຂອບຈຳກັດຫັ້ນນະ. ທາງພາກລັດ ແລະ ເອກະຊົນເອງ ເພິ່ນກໍໄດ້ຊ່ວຍເຮົາໃນຫຼາຍໆດ້ານ ແລ້ວກໍຄວາມອຳນວຍສະດວກຕ່າງໆກໍມີຫຼາກຫຼາຍຫັ້ນນະ. ຈຸດປະສົງໃນການເຮັດທຸລະກິດ ແມ່ນເພື່ອຊ່ວຍເຫຼືອຄົນຢູ່ໃນຊຸມຊົນ, ໂດຍສະເພາະພວກນັກແຕ້ມ ຫຼື ພວກທີ່ເຮັດວຽກກ່ຽວກັບງານສິນ ໃຫ້ເຂົາເຈົ້າໄດ້ມີວຽກເຮັດງານທຳ. ສ່ວນໃຫຍ່ແມ່ນນັກສຶກສາ ຫຼື ຄູອາຈານຈາກໂຮງຮຽນວິຈິດສິນມາເປັນຄູຢູ່ໃນຮ້ານ ແລ້ວສົ່ງຮູບແຕ້ມໃຫ້ລູກຄ້າຕ່າງໆ ທີ່ລູກຄ້າຢາກໄດ້ ສົ່ງວຽກໃຫ້ເຂົາເຈົ້າ. The Art House Cafe ນີ້ ເນັ້ນສົ່ງເສີມກິດຈະກຳການແຕ້ມຮູບ ແລະ ສົ່ງເສີມດ້ານການພັດທະນາກ່ຽວກັບສິລະປະ. ໃນຮ້ານມີຮູບແຕ້ມຂາຍ ແລະ ມີການສາທິດການແຕ້ມຮູບໃຫ້ແກ່ຜູ້ທີ່ສົນໃຈຢາກແຕ້ມ. ທ່ານໃດທີ່ເຂົ້າໄປໃຊ້ບໍລິການໃນຮ້ານນັ້ນແລ້ວ, ນອກຈາກນັ່ງແຕ້ມຮູບຫຼິ້ນ, ທາງຮ້ານຍັງມີບໍລິການກາເຟ, ມີອາຫານຕາມສັ່ງ, ມີເບເກີຣີ ໄວ້ຄອຍບໍລິການລູກຄ້າ. ສຳລັບຂ້າພະເຈົ້າເອງ ໃນອະນາຄົດຂ້າງໜ້າ ຖ້າເປັນໄປໄດ້ ຢາກສົ່ງເສີມຜະລິດຕະພັນລາວ ແບບເຄື່ອງຫວາຍບໍ ເຄື່ອງທີ່ແບບວ່າແຮນເມດຈາກປະຊາຊົນລາວເຮົາເອງ ໃຫ້ມັນກ້າວໄກໄປສູ່ລະດັບໂລກ ໃຫ້ຕ່າງປະເທດໄດ້ຮູ້ຈັກຜະລິດຕະພັນຂອງເຮົາຫຼາຍຂຶ້ນ. ຕົວຢ່າງເຊັ່ນ ແບບກະເປົາຫວາຍ ເອື້ອຍເຫັນເອື້ອຍມີຄວາມສົນໃຈຫຼົງໄຫຼຫຼາຍເດ້ ມັນກະງາມ ແຕ່ວ່າເຮົາກະຕ້ອງພັດທະນາໃຫ້ມັນແບບໂກອິນເຕີຫຼາຍຂຶ້ນ. ໃນປັດຈຸບັນນີ້ເນາະ ສຳລັບຂ້າພະເຈົ້າເອງເຫັນຄວາມແຕກຕ່າງຫຼາຍກ່ຽວກັບການພັດທະນາຂອງບ້ານເມືອງເຮົາເນາະ. ຈາກ 5 ປີກ່ອນນີ້ ປີນີ້ເສດຖະກິດຂອງບ້ານເຮົາຂະຫຍາຍໂຕໄດ້ຫຼາຍເຕີບ, ບໍ່ວ່າຈະເປັນຮ້ານຄາເຟ, ຕຶກ ຫຼືວ່າບ່ອນສະຖານທີ່ທ່ອງທ່ຽວຕ່າງໆ ຂະຫຍາຍໂຕໄວ ແລ້ວກະມີທາງເລືອກຫຼາກຫຼາຍໃຫ້ກັບຜູ້ຊົມໃຊ້ ກັບນະຄອນຫຼວງວຽງຈັນບໍ ຫຼືວ່າຕ່າງແຂວງ ກະມີບ່ອນທ່ອງທ່ຽວຫຼາກຫຼາຍທີ່ໜ້າສົນໃຈ. ທ່ານຮູ້ແລ້ວບໍ່? ປັດຈຸບັນນີ້ສະຖານີໂທລະພາບແຫ່ງຊາດລາວ ໄດ້ປ່ຽນສັນຍານຈາກລະບົບພາບພື້ນດິນອານາລັອກ ມາເປັນລະບົບດິຈິຕອລແລ້ວ, ໂດຍທ່ານສາມາດຕັ້ງຄ່າໂທລະພາບຂອງທ່ານໄດ້ດັ່ງນີ້. ໜຶ່ງ, ເຊື່ອມຕໍ່ຫຼັກສັນຍານເຂົ້າກັບໂທລະພາບ. ສອງ, ເຂົ້າໄປທີ່ເມນູ ເລືອກ Auto Store ເລືອກດິຈິຕອນ ກົດປຸ່ມ Start ແລ້ວລໍຖ້າການຄົ້ນຫາ. ພຽງເທົ່ານີ້ ທ່ານກໍສາມາດຮັບຊົມໂທລະພາບແຫ່ງຊາດລາວຊ່ອງ 1, ໂທລະພາບແຫ່ງຊາດລາວຊ່ອງ 3 HD ລວມເຖິງຊ່ອງໂທລະພາບຫວຽດນາມ VTV4. ຖ້າທ່ານໃດນຳໃຊ້ໂທລະພາບກ່ອນປີ 2016 ທ່ານສາມາດນຳໃຊ້ Set Top Box ຫຼື DVB T2 ເພື່ອເຊື່ອມຕໍ່ກັບໂທລະພາບຂອງທ່ານ. ພຽງເທົ່ານີ້ ທ່ານກໍສາມາດຮັບຊົມສາລະຄວາມຮູ້ ແລະ ຄວາມບັນເທີງ ຈາກໂທລະພາບແຫ່ງຊາດຂອງພວກເຮົາໄດ້. ລາຍການເມດຕາທຳມີຄວາມພາກພູມໃຈ ທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ທ່ານຮູ້ຈັກກັບຮ່າງກາຍຂອງທ່ານຫຼາຍສ່ຳໃດ? ທ່ານເຄີຍຄິດເລື່ອງສຸຂະພາບຫຼືບໍ່? ຖ້າຫາກທ່ານເປັນຄົນໜຶ່ງທີ່ຮັກ ແລະ ໃສ່ໃຈກັບສຸຂະພາບ, ມາຮ່ວມໄຂຂໍ້ສົງໄສກ່ຽວກັບບັນຫາສຸຂະພາບ ແລະ ຄວາມງາມໄປພ້ອມໆກັນກັບພວກເຮົາ ແລະ ທ່ານໝໍອີກຫຼາກຫຼາຍສາຂາ ໃນລາຍການຄລີນິກ 3 ຄລີນິກສຸຂະພາບ ອອກອາກາດທຸກວັນເສົາເວລາ 9 ໂມງ 25 ນາທີ ຫາເວລາ 9 ໂມງ 40 ນາທີ ແລະ ອອກອາກາດຄືນເວລາ 14 ໂມງ 40 ນາທີ ຫາເວລາ 14 ໂມງ 55 ນາທີ ແລະ ເວລາ 20 ໂມງ 30 ນາທີ ຫາເວລາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ແລະ ທ່ານສາມາດຮັບຊົມລາຍການຍ້ອນຫຼັງໄດ້ທາງເຟສບຸກເພຈ ແລະ ຊ່ອງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD. ຢ່າລືມກົດປຸ່ມຕິດຕາມ, ປຸ່ມຖືກໃຈ ແລະ ປຸ່ມແຈ້ງເຕືອນ ເພື່ອຈະບໍ່ໄດ້ພາດລາຍການຕອນໃໝ່ໆທີ່ພວກເຮົາຜະລິດອອກມາ. ບັນຫາສຸຂະພາບ ແລະ ຄວາມງາມ ຫາຄຳຕອບໄດ້ໃນລາຍການຄລີນິກ 3 ຄລີນິກສຸຂະພາບ. ນອກຈາກກິດຈະກຳແຕ້ມຮູບ ແລະ ຮ້ານກາເຟແລ້ວ, ທ່ານນາງອຸດົມພອນ ຍັງໄດ້ເຂົ້າຮ່ວມໂຄງການຕ່າງໆ ເພື່ອພັດທະນາບ້ານເມືອງໃຫ້ໄດ້ດີຂຶ້ນ, ເປັນຕົ້ນ ໄດ້ເຮັດຝຸ່ນບົ່ມເກັບຂີ້ເຫຍື້ອ ທີ່ນຳມາໃຊ້ຄືນໄດ້ ເພື່ອເປັນການຮັກສາສິ່ງແວດລ້ອມຊ່ວຍກັນ. ນອກຈາກທີ່ວ່າມານັ່ງແຕ້ມຮູບຫຼິ້ນຊິວໆແລ້ວ, ທາງຮ້ານຍັງບໍລິການກາເຟ, ມີອາຫານຕາມສັ່ງ, ມີເບເກີຣີໃຫ້ໄວ້ຄອຍບໍລິການລູກຄ້າ. ເຊີນຊວນລູກຄ້າເດີ ລອງມາຢ້ຽມຢາມຮ້ານ The Art House Cafe ລອງເບິ່ງເດີ. ທາງຮ້ານເຮົາມີເພຈຢູ່ເຟສບຸກ, ຕິກຕັອກ ແລະ ອິນສະຕາແກຣມ ແລ້ວກະກູໂກິນແມັບເດີ, ໃສ່ວ່າ The Art House Cafe ແລ້ວກະມີເວັບໄຊຂາຍຮູບໃຫ້ສິລະປິນລາວ ຊື່ www.arthouselao.com ເຈົ້າ. ອັນນັ້ນຈະເປັນແກລາຣີຂາຍຮູບຕ່າງໆ ໃຫ້ກັບສິລະປິນບ້ານເຮົາ. ສຳລັບລູກຄ້າສົນໃຈທັກມາສອບຖາມໄດ້ເດີ ທາງເບີໂທ 020 5888 0288 ເຈົ້າ. ໃນອະນາຄົດ, ທ່ານນາງອຸດົມພອນ ຍັງມີແຜນການຫຼາຍຢ່າງທີ່ຈະຂະຫຍາຍຮ້ານກາເຟເປັນສາຂາທີ 3. ເຊີນທ່ານຕິດຕາມໃນ The Art House Cafe ແລະ ຊ່ວຍພັດທະນາປະເທດຊາດບ້ານເມືອງ. ສິ່ງສຳຄັນແມ່ນເລັງໃສ່ສົ່ງເສີມຜະລິດຕະພັນລາວ ແລະ ຊອກຕະຫຼາດຈຳໜ່າຍໃຫ້ແກ່ຜູ້ຜະລິດ.